ໃນວັນທີ 20 ມີນາ 2026 ຜ່ານມານີ້, ຢູ່ຫ້ອງປະຊຸມໃຫຍ່ຂອງເມືອງບໍລິຄັນ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ 6 ມີນາ 1984 ຫາ 6 ມີນາ 2026, ວັນຕ້ານການສໍ້ລາດບັງຫຼວງສາກົນ ຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2026 ແລະ ວັນສ້າງຕັ້ງອົງການກວດກາພັກລັດ ຄົບຮອບ 44 ປີ 16 ກຸມພາ 1982 ຫາ 16 ກຸມພາ 2026. ກ່ອນຈະເຂົ້າສູ່ພິທີດັ່ງກ່າວ, ການນຳຂອງເມືອງບໍລິຄັນໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີປະທານໄກສອນ ພົມວິຫານ ໂດຍການນຳພາຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ. ຈາກນັ້ນກໍໄດ້ເຂົ້າຮ່ວມຮັບຟັງການຫວນຄືນມູນເຊື້ອວັນສຳຄັນຕ່າງໆ ພາຍໃຕ້ການເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ເລຂາຄະນະບໍລິຫານງານພັກເມືອງບໍລິຄັນ. ເຂົ້າຮ່ວມຮັບຟັງປາຖະກະຖາໃນຄັ້ງນີ້ ໂດຍມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງຫ້ອງການ, ພະນັກງານສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານອາວຸໂສບຳນານ ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ທ່ານໄດ້ຍົກໃຫ້ເຫັນມູນເຊື້ອປະຫວັດການກຳເນີດເຕີບໃຫຍ່ເຂັ້ມແຂງ, ຄວາມໝາຍຄວາມສຳຄັນ ແລະ ການເຄື່ອນໄຫວມີຈຸດສຸມ, ແນວທາງທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ດຳເນີນການຕໍ່ສູ້ຍາດເອົາເອກະລາດ, ອຳນາດອະທິປະໄຕມາສູ່ປະຊາຊົນລາວບັນດາເຜົ່າ. ຕະຫຼອດ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງຕໍ່ພາລະກຳປະຫວັດສາດໃນເງື່ອນໄຂໃໝ່ ເພື່ອນຳພາປວງຊົນລາວທັງຊາດ ປົກປັກຮັກສາປະເທດຊາດໄວ້ໝັ້ນຄົງ, ນຳພາສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະຖານະພາບປະເທດດ້ອຍພັດທະນາ ຕາມແຜນທີ່ກຳນົດໄວ້ ກາຍເປັນປະເທດພັດທະນາ ແລະ ກ້າວຂຶ້ນຕາມທິດສັງຄົມນິຍົມ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນເຖິງມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍຊີວິດເພື່ອປະເທດຊາດຄົບຮອບ 80 ປີ ແລະ ມູນເຊື້ອວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ ແລະ ເອກະສານແຈ້ງການອີກຈຳນວນໜຶ່ງ. ແລະ ໃນຕອນທ້າຍຂອງພິທີ ຍັງໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ຜູ້ທີ່ມີຜົນງານປະກອບສ່ວນເຂົ້າໃນວຽກງານໃນໄລຍະຜ່ານມາຕື່ມອີກ.